ໝົດຫຼາຍແລ້ວລົມຈົນ ຕິດຕາມເບິ່ງນຳກັນ ອາຫານການກິນມື້ນີ້ ກິນເຂົ້າປ່າ ພໍ່ຄົວເພິ່ນເຮັດຫຍັງເດ້ກິນ ພໍ່ຄົວ ນອນປ່າສາມມື້ສີ່ຄືນ ສາມຄືນສີ່ມື້ ເວົ້າຜິດພີ່ນ້ອງ. ປັດບໍ່ພໍ ບໍ່ຖືກເພິ່ນລົມປັດພໍ ກໍເລີຍເມື່ອຍ ກະຕອກແລ້ວຄັນຢູ່ດ້ວຍນະ ເຮົາບໍ່ເຫັນມັນດອກ ຄັນນີ້ ທີມງານພໍ່ໝູ ໝູອັນເຮັດອັນນັ້ນ ໝູເຮັດໝູ ໂອ້ ຜິດພາດພີ່ນ້ອງເອີຍ ບໍ່ໄດ້ທັບ ໝູເຮັດໝູ ໂອ້ຍ ມັນຍັງຊິຕົກ ບໍ່ແມ່ນໝູຖືພາບໍ່ ໝູເຮັດໝູ ຍາມນີ້ມັນເຮັດແລ້ວໝູ ໂອ້ ແປວ່າຝົນຍັງຊິດິນຢູ່ເນາະ ແມ່ນໝູເຮັດຮັງ ໂອ້ ໂອ້ ມັນຮູ້ເນາະ ມັນຮູ້ ໂອ້ ໂອ້ຍ ມັນຄາບໄມ້ ຕອນມັນຖືໄມ້ຫັ້ນ ໄປນັ່ງຄາບ່ອນມັນໄປເອົາຫັ້ນ ເອົາ ມື້ເຊົ້າ ເອົາໄມ້ຢູ່ພຸ້ນ ໄປນັ່ງຄາບ່ອນ ມື້ເຊົ້າຄັນວ່າເຈົ້າວ່າອັນນັ້ນຫັ້ນ ແລ້ວກະໄດ້ເລື່ອງໂລດນະຫາ ໂອ້ຍ ທີມງານເຮົາ ກັບຕັນທີມ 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 ມັນປາແລ້ວມັນຍອມ ຈັກໂຕລຸງແຖມມື້ນີ້ ອັນນັ້ນຫາ ບໍ່ ຈັກໂຕມື້ນີ້ ອັນນ່າ ມັນເຂົ້າຕົ້ນເຈົ້າຢູ່ຫາ ເຂົ້າສອງໂຕ ໂອ້ ກົກໂຕໃດ ກົກໂຕເຂົາເວົ້າຫັ້ນບໍ່? ເອີ ມັນບໍ່ແມ່ນ ມັນບໍ່ແມ່ນ ເຂົ້າສອງໂຕ ບໍ່ແມ່ນເສົາ ເບິດຄູ່ໂຕນະ ນະ ບໍ່ແມ່ນເສົາໜຶ່ງແລງໜຶ່ງໃດ ເປັນເສົາສອງແລງສອງໃດ ຄືນາງເຫງົາ ຂ້ອຍເບິ່ງປະ ບໍ່ແຫຼະ ບໍ່ອັນນັ້ນແຫຼະ ເພາະວ່າລາວຄິດນຳແນວດຽວ ເພາະວ່າລາວເລັງໃສ່ຫົວ ແຕ່ວ່າມັນມາຖືກເອິກນັ້ນນະ ບໍ່ ມັນເປັນຂອງທຳມະດາ ເພາະວ່າອັນນັ້ນເດ້ ເປັນຜູ້ເວົ້າ ເພາະວ່າອັນນັ້ນນະ ຍິນບໍ່ລຸງບຸນ? ເພາະວ່າອັນບັກບົກເດ້ ຂາບັກບົກເດ້ ມັນກໍຖືກຂາ ມັນຖືກແລ້ວ ຖືກແລ້ວ ເຈົ້າຍິງກໍຖືກແລ້ວ ຖືກຈົນຕາຍແລ້ວ ທາງພຸ້ນເມຍຈົ່ມວ່າຈະແມ່ນງານມາຄືຮອດຜົວ ຈິງກໍແມ່ນຢູ່ໃກ້ໆເມືອ ມັນບໍ່ແມ່ນເມືອນີ້ເດ້ ຝົນຕົກຂີ້ກະເດືອນອອກ ໄດ້ຂຽດມັນໄດ້ກິນເນາະ ຂຽດຢາກຂີ້ກະເດືອນ ເດີແຕ່ວ່າປ່າ ແມ່ນໆ ແມ່ນຢູ່ໃກ້ ມັນຂຽວຂຶ້ນເມືອແລ້ວເດ້ ທັບທີມງານເຮົາ ທັບທີມງານເຮົາ ຕົວນີ້ເອົາພາບຕອນກາງຄືນມາໃຫ້ເບິ່ງ ໜ້າເຮົາໄປເວົ້າເນາະ ແນວໃຫ້ຄົນຄິດເນາະ ເວົ້າແມ່ນເກີນໜ້າ ເນຍ ຈົ່ມວ່າຄິດຮອດ ຕອນຍັງບໍ່ທັນໄດ້ກິນເຂົ້າແລງຢູ່ ມືດເບິ່ງ ອັນທີ່ພັກເຊົາ ແຕ່ວ່າກໍຊິໄດ້ປີ້ງກະຮອກບໍ່ ຕົ້ມໜໍ່ໄມ້ແດ່ມື້ນີ້ ເອົາໄປຝົນນ້ຳສອງເທື່ອ ປຽກເລີຍນະ ຄືທີ່ບອກ ໄດ້ໜໍ່ໄມ້ແດ່ ໄດ້ໜໍ່ໂຈດ ໜໍ່ໂຈດໜໍ່ໄດ້ແດ່ ແມ່ນຫຍັງນະ ໄດ້ໜໍ່ໂຈດນະ ໂອ້ ພໍຢູ່ພີ່ນ້ອງ ແຕ່ວ່າມັນບໍ່ໄດ້ທັບ ໂອ້ ຄັນວ່າເຮົາໄລ່ເຮົາລັດຫັ້ນ ຈະຢູ່ບໍ່ຈັກລຸງບຸນເນາະ ໃສ່ກະຮອກ ໃສ່ກະຮອກ ປີ້ງໃສ່ກະຮອກກັບນົກ ອັນນັ້ນບໍ່ ບໍ່ ປະມົດ ອັນນ່າ ເອົາກະຮອກໂຕນັ້ນເຮົາມາພັກກ້ອຍເອົາບໍ່ ກິນກັບຕົ້ມໜໍ່ໄມ້ ເອີ ນົກກໍໄດ້ຕິ ເອີ ໄດ້ ນົກກໍໄດ້ ໂອເຄ ເອີ ຜັກກັນກັນເລີຍ ເອີ ໂອເຄ ເອົາກະຮອກໂຕໜຶ່ງ ມານັ້ນກໍຕົ້ມເລີຍ ເປັນເກືອບເປັນນົວແລ້ວຕົ້ມເຊັ່ນກັນເລີຍ ແລ້ວກໍພັກ ພັກ ພັກ ວ່ານະ ຈັ່ງບໍ່ເນາະ ເຂົາທ່າຄືກັນ ແບບນັ້ນກໍທ່າ ເອົານ້ຳໃສ່ ຖ້າຄືຮອດ 3000 3500 ຫຼືອັນນັ້ນນີ້ ລະດັບ 100 ລູກໂລດ ຂອງເຈົ້າບໍ່? ປືນຂ້ອຍ ເຈົ້າດູດ 3000 ນີ້ ເຈົ້າຍິງລະດັບ 3 ແມັດ 3 ແມັດ ມັນຈັ່ງລົງມາ 2500 ບໍ່ ຂ້ອຍລົງໄວເດ້ ຂ້ອຍລົງໄວ ເຈົ້າບໍ່ໄດ້ບອກ ບອກຢູ່ ເຂົາປືນແຮງເຕີບ ຍິງອອກ 2 ບາດລວມໝົດ ບໍ່ບອກກໍບໍ່ເບິດໄດ້ບາດລະ 100 ເບິດ ແຕ່ວ່າເຮົາກໍຍິງອັນນັ້ນເດ ເຮົາປັບມັນບໍ່ເຂົ້າ ມັນໂດດໜ້າໂດດຫຼັງ ແລ້ວມັນບໍ່ໝັ້ນ ໂອ້ ມັນແມ່ນຄວາມເຈົ້າ ມັນບໍ່ໝັ້ນໃຈແລ້ວເຮົາ ໄປ ໄປຈົນເຂົ້າປັບ ເຂົ້າປັບ ມາເຮົາຢູ່ສອງປີ ສາມເດືອນ ມາເຮົາປັບເຂົ້າໃໝ່ແລ້ວເຂົາ ກະຮອກເຂົ້າມາສອງໂຕຍິງຖືກໝົດ ຈົນໄປປັບມັນທີ່ນີ້ ບໍ່ແລ້ວ ຕອນຊິໄປເດ້ ຕ້ອງປັບກ່ອນແຫຼະ. ບາງແລງນີ້ກໍເບິດ 10 ປາຍແລ້ວເດ້ເນາະ. ເອົາລູກຫັ້ນໝົດຢູ່ປະມານ ຊິຢູ່ໃນ 2000 ຂອງເຈົ້າບໍ່? ເອີ. ໂອ້ ຄືປະຢັດແທ້. ອີ່ຫຼີໃດ໋ ຄັນແນວສູບ 3500 ນີ້ ປືນຂີ້ຖີ່ ຄັນແນວປືນປະຢັດ ມັນຕ້ອງປືນສະປອດຄືຂອງຫົວໜ້າເພິ່ນ ປືນເຈົ້າຂີ້ຖີ່ລົມໂພດ. ໂອ້ ຈັ່ງໃດນີ້ ຫຼາຍບາດ. ເອີ ສ່ຳນີ້ຄືວ່າລົມເຈົ້າບໍ່ແຮງ ເພາະວ່າ ເອີ ເຂົາຈັ່ງວ່າເກ ເຈົ້າປືນຂີ້ຖີ່ ປືນເຈົ້າ ໂອ້ຍ ບໍ່ຟຸມເຟືອຍບໍ່ນີ້ ປືນເຈົ້າ ຫົວໜ້າເລີຍ. ໂອ້ຍ ມາດຕະຖານ ປືນນະ 2000 2000 ຕົວຢ່າງວ່າຄື 2000 ບໍ່ຢາກຖືກແລ້ວ 2000 ນີ້ລູກປືນມັນ ຕິດຕາມເບິ່ງນຳກັນມື້ອື່ນວ່າຊິເປັນແນວໃດ ໄດ້ຫຼືບໍ່ໄດ້ ຈັ່ງເບິ່ງນຳກັນອີກມື້ອື່ນ. ບໍ່ເປືອງປານໃດ. ຄືຂ້ອຍຍິງນີ້ ຂ້ອຍປັບລົມ 2000 ນີ້ຂ້ອຍປັບແຕ່ 1,800 ບໍ່ ຂ້ອຍສູບຕະກີ້ຫັ້ນ ມັນກໍບໍ່ໄດ້ເປືອງແຮງ ຕົ້ນເກມັນບໍ່ຕາຍຫັ້ນນະ ຂ້ອຍສູບລະດັບ 3000 ແຕ່ມາເບິ່ງເກສູບ ສ່ຳ ບໍ່ ສ່ຳນັ້ນໂອເຄແຫຼະ ແຕ່ໄລຍະຄວາມແມ່ນຂອງມັນຫັ້ນ 2500 ເອີ ແມ່ນໆໆ ສ່ຳນັ້ນ ສ່ຳນັ້ນໂອເຄ. ບັດນີ້ເຮົາມາແບ່ງກ່ອນ ແລ້ວໄດ້ແບ່ງກັນທີລະກໍສາມສີ່ ໂອ້ ຊິເວົ້າ ເຈົ້າສາມສີ່ລູກ ຂ້ອຍແຮ່ງເປັນ 10 ພຸ້ນ ຂ້ອຍເອົາໃຫ້ມັນເປະໆ ຄືເຈົ້າເວົ້າຫັ້ນ ຂ້ອຍຈັ່ງອັນນັ້ນ ເອົາແບບໝັ້ນໃຈຈັ່ງຊີ້ເດ້. ເອີ ແມ່ນ ເວລາເຮົາ ແບບຍິງກໍຍິງໄດ້ຢູ່ດອກ ລູກຍິງໄດ້ ສຳຄັນອີ່ຫຍັງກໍຢ່າ ລອບແລກນີ້ ຄັນລູກແລກນີ້ ປັບ ຖືກປັບນີ້ ມີແຮງເລີຍໄປຫາກິນ ແມ່ນ ຄັນລູກແລກປັບ ໂອ້ຍ ບໍ່ຖືກນີ້ ໂອ້ຍ ໂດດ ໂອ້ຍ ບໍ່ໄດ້ເລື່ອງໂລດ. ເຈົ້າຊິອ້ອຍຈັ່ງໃດ ເອົາ ເຈົ້າເຂົ້າໄປກໍຫອກເຂົ້າມາ ເອີ ຖືກໝົດສອງ ໂອ້ຍ ມັນໄປປັບໄດ້ຫຍັງ. ໂອ້ຍ ຕ້ອງເບິ່ງອີກເດ້ ໂຕທີສາມ ກໍທຳມະດາ ມັນບໍ່ຖືກ ມັນບໍ່ຖືກຈຸດ. ເອີ ມັນຖືກບໍ່ກຳ ຈຸດທີ່ວ່າເຮົາ ວ່າລາວເລັງໃສ່ໜ້າຜາກ. ມັນບໍ່ຖືກຈຸດໂຕທີ່ວ່າເຮົາເປົ້າໝາຍຂອງເຮົາ ມັນລັກ ມັນບໍ່ຢາກຄັກ. ເອີ ມັນສຳຄັນມືເຮົາ ເພາະເປົ້າປານໃດກໍມືເຮົາໄປຂໍ ມັນກໍບໍ່ປານກັນ. ເພາະວ່າປືນຫັ້ນ ຫົວໜ້າເພິ່ນເລັງໃສ່ໜ້າຜາກ ປັດອອກມາພໍດີ ຖືກຫົວຂີ້ ປັບພໍດີໂລດ ຍັງວ່າເນາະ ລຸງເນາະ ລຸງແທນເນາະ. ເອີ ເຂົ້າເດີ ເຂົ້າ ຄ່ອຍຍິງເຂົ້າໄດ໋ ເຈົ້າ ເອີ ຄັນເຂົ້າແລ້ວຢ່າໄປຕ້ອງມັນ ເພາະວ່າຢ່າງເກັ່ງເຮົາຍິງນີ້ ບໍ່ເກີນ 3 ຫຼື 4 ບາດ ຢູ່ໃນຕົ້ນບົກ. ເອີ ແມ່ນ ເພາະວ່າເພື່ອຄວາມໝັ້ນໃຈ ເພື່ອຄວາມຊົວ ແມ່ນ ຂອງແນວມັນຕ້ອງແນວນັ້ນແຫຼະ. ເຮົາຍິງກໍເຮົາກໍຍິງນົກ ເຮົາບໍ່ວ່າດອກ ມັນນອກເຂົ້າມາເຮົາຍິງໄດ້ຢູ່. ໂອ້ ຫົວໜ້າເອີຍ ເຈົ້າຈະໄປແຍງໄປ ເຫັນເພິ່ນເຫັນຂຽດເຕັ້ນນະ ເພິ່ນຍັງຄິດຮອດເມຍເດ້ ໄປແຍງໄວ້ ໄປຂຽດເຕັ້ນ ໂອ້ຍ ຄິດຮອດເມຍອີກແລ້ວ. ມັນຍິງໄດ້ ແຕ່ວ່າບໍ່ໝັ້ນໃຈ ບໍ່ເຂົ້າຈຸດ. ຄັນວ່າລົມປານນັ້ນ ລະດັບ 2500 ພຸ້ນນະ 2500 ຍິງບໍ່ໄດ້ ລູກປືນປິວໄດ໋. ບັດຖືກບັດບໍ່ຖືກເລີຍໄດ໋ ຄັນວ່າລົມລະດັບ 2500 ອອກ ເພາະລູກປືນເຮົາມີ 20 ເກນ ເອີ ຕ້ອງບໍ່ໄດ້ດອກ. ເພາະວ່າຍິງອອກໄປບໍ່ຖືກແລ້ວບັດນີ້. ເຈົ້າບລັອກເດ້ ເຈົ້າກໍບລັອກຢູ່ແຕ່ວ່າ ບລັອກ. ເອີ ຄັນເຈົ້າບລັອກມັນກະ 3 ມິນ 2 ມິນ ມັນກໍມີແຕ່ພັນປາຍຫັ້ນແຫຼະ. ເອີ ມັນກໍອອກແຕ່ສ່ຳນັ້ນແຫຼະ. ເຈົ້າບລັອກຈັກມິນ? ຈັກມິນ ບໍ່ໄດ້ວ່າຈັກມິນຈັກເບິນນະ. ໂອ້ຍ ມັນກໍບລັອກກໍແທກມິນ. ມັນບໍ່ແມ່ນລົມຄືປົກກະຕິ ອັນນັ້ນລົມເພລົມພັດ. ແລ້ວຂ້ອຍບໍ່ໄດ້ເອົາໃສ່ອີກ. ຈັ່ງຊີ້ລະພີ່ນ້ອງ ມາປ່າກະໂສກັນໄປ ມ່ວນກັນໄປ ລົມກັນໄປ ເວົ້າກັນໄປ ມັນເປັນເລື່ອງຂອງທຳມະດາເນາະ ຊີວິດຄົນເຮົາມັນບໍ່ແນ່ນອນ. ສິ່ງໃດມັນສະບາຍ ໄປເຮັດໄປ ລົມພັນສອງພັນ ເພາະບໍ່ມີຫຍັງດອກ ຢູ່ນຳກັນຄຸຍກັນໄປ. ແມ່ນໆ ມັນບໍ່ຊອດບໍ່ຕາຍເດ້ ກໍເບິ່ງແມ່ນຂ້ອຍຍິງຫັ້ນນະ. ໂອ້ ໜຶ່ງມັນສູງແນ່ ໜຶ່ງກໍ ບໍ່ສູງ. ໂອ້ຍ ຄັນກົກໂຕນັ້ນສູງ ເອົາຈັ່ງຊີ້ບໍ່ ເອົາຈັ່ງຊີ້ບໍ່ ມື້ອື່ນນີ້ຂ້ອຍຊິໃຫ້ເຈົ້າໄປຍິງຫັ້ນ ປຶບ ແລ້ວມາ ເຈົ້າມາປັບໄປນຳຂ້ອຍປັບໂລດໄປບັດນີ້. ຂ້ອຍຊິບໍ່ໃຫ້ເຈົ້າໄປຍິງກະຮອກເດ້ ຂ້ອຍຊິຈຽກ. ຈັ່ງໃດແລ້ວ ຄັນເມື່ອຍກໍຊິບໍ່ໄປຊ້ຳນຳມື້ອື່ນ. ເອົ້າ ຂ້ອຍຊິຈຽກນີ້ນະ ກໍມາໃກ້ໆ ໃກ້ໆນີ້ ບໍ່ແມ່ນ ພໍໃຫ້ເຈົ້າອັນນີ້ ຂ້ອຍເບິ່ງເຈົ້າຊິໄຄກວ່າໝໍງາຢູ່. 3800 ໝໍງ່າຍເຮັດມື້ນີ້ຍັງວ່າສີ່ໂຕໄດ້ມາໂຕດຽວ ປືນບໍ່ໃສ່ລູກກໍຍິງ. ບໍ່ເຄີຍ ຍິງນົກກະແທແລ້ວເນາະ ຍ່າງມາຈຽກເຫາະ ເຫາະເຂົາວ່າຍິງເລີຍ ແມ່ນເພິ່ນວ່າຈະໃສ່ແລ້ວບໍ່ລູກ ບໍ່ແລ້ວ ເຂົາວ່າຊິໄດ້ໃສ່ຈັ່ງໃດເນາະ ເພິ່ນກໍເລີຍວ່າເຈົ້າໃສ່ກໍ ໂອ້ຍ ໂອ້ຍ ເຂີນ ປວດແຮງຂະໜາດໃດລູກກໍ ຍ່າງກໍຊິຍ່າງບໍ່ລອດ. ແມ່ນຢູ່ ບໍ່ໄປໄກ ເລາະແຖວນີ້ກໍໄດ້ ເລາະຈ່າຍແຖວນີ້ ເຮົາກໍຈຽກມັນກໍເຂົ້າຢູ່ ຍອມຮັບວ່າມັນເຂົ້າຢູ່. ມັນທຳເຮົາບອກແລ້ວ. ແລ້ວຈັ່ງເຂົາຊິເລາະຈ່າຍໝໍຂຶ້ນໄປເລີຍ. ນີ້ວ່າປືນຂ້ອຍຄັນລົມອ່ອນມັນຈະຄອນແບບ ເຫັນບໍ່? ແມ່ນ ເຫັນບໍ່? ຄັນຂ້ອຍຍິງເຂົາວ່າຄອນມັນຈະເປັນແພັກໆ ເຮັດແລ້ວມັນ ໂອ້ ອັນນັ້ນໄດ້ຫັ້ນ ເປັນຫຍັງ? ສະປຣິງເຈົ້າມັນອ່ອນ ສະປຣິງຄອນອ່ອນ ແມ່ນ ເອົາໃຫ້ມັນແຂງກວ່າຫັ້ນໄດ້ແລ້ວ. ຄັນນັ້ນແພັກເດ້. ທຳມະດາ ຄັນນັ້ນນະກໍແມ່ນລູກຢາງໂຕຢູ່ອັນນັ້ນລົມອອກມັນເບິດ ແມ່ນ ຫັນເຂົ້າອີກມັນໄໝ້ອອກໄດ້ ຕ້ອງຫັນເຂົ້າອີກໜ້ອຍໜຶ່ງ. ມັນຈະຄ່ອຍ ມັນບໍ່ໄດ້ມາໄດ້ຫຍັງຂະໜາດນັ້ນ ບໍ່ໄດ້ຄ່ອຍໄດ້ໂຕອອກຊ່ຳເກົ່າໄດ໋. ແມ່ນ ອັນນີ້ບາດເວລາເຂົາວ່າລົມອ່ອນມາແພັກໆ ກໍບໍ່ຢາກຖືກໄດ້. ຕິດຕາມເບິ່ງມື້ອື່ນ ມັນຊິເປັນແນວໃດ ເຈົ້ານາຍກິນເຂົ້າແລງແລ້ວ ຈັ່ງວ່າກັນອີກເນາະ ເທື່ອໜຶ່ງເນາະ ຕິດຕາມເບິ່ງ.